ສະບາຍດີພີ່ນ້ອງ ແຊບໆນຳກັນມື້ນີ້ ກິນສົ້ມແຊບໆມື້ນີ້. ເຮັດຫຍັງ? ໂອ້ຍ ກິນສົ້ມຕິແມ່ນີ້. ໂອ້ຍ ກິນນຳແດ່ຕິ. ເອົາ ກິນສະຕິແລ້ວ ບໍ່ໄດ້ວ່າເດ້. ໄປເບິ່ງ ເລືອກເອົາສອງແກ້ວນີ້ ສອງຖ້ວຍ. ບໍ່ໄດ້ເມືອນາບໍ່? ບໍ່ ມາແຕ່ໃສເດ? ມາແຕ່ເຮືອນເດ້. ເອົ້າ. ຢູ່ນາ ຢູ່ນາບໍ່? ໂອ້ຍ ນີ້ຢູ່ນາ. ແຊບເນາະຈານເນາະ. ແຊບເນາະ. ເອົາໄວ້ນີ້ເດີ ຈັດເອົາ. ແຊບຢູ່ບໍ່? ໂອ້ ຄັກໆ ໆ ເຮັດເອງບໍ່ນີ້? ໂອ້ຍ ສີມື ສີມື ເບິດແຊບກໍຢູ່ນີ້. ກາງມັນ. ໂອ້ ໂອ້ ຕອນໃຫຍ່ໆເລີຍ. ຍິນຂ່າວວ່າປູກເຫັດເຟືອງບໍ່? ປູກເຫັດເຟືອງບໍ່? ແມ່ນແລ້ວ ແມ່ນແລ້ວ. ໂອ້ຍ ແມ່ນໄດ້ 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 ໄດ້ ໄດ້ ຄັກໆໆ. ອອກຄືເບິດເຫັດເຟືອງນະ. ໂອ້ຍ ໄປຂາຍໄດ້ຢູ່ 500,000 ມື້ເຊົ້າ. 500,000? 500,000 ກີບ. ໂອ້ ເອົາ ໄປຈັດໜັກໆເດີນີ້ເດີ ບໍ່ໄດ້ກິນດົນໆ ຈັ່ງມາພໍ້ກັນ ກິນໜັກໆ. ເອົາໄໝ ຮະ ຝາກມັນນະ. ເອົາຂອງ ເອົາດອກ. ໂອ້ ພີ່ນ້ອງ ເອົາ ເອົາ ລະວັງເຈັບຄໍ. ເຮົາກໍຈົບລົງພຽງສ່ຳນີ້ ສ່ຳນີ້ເນາະ. ຝາກກົດໄລ ກົດຕິດຕາມນຳແດ່ເດີພີ່ນ້ອງ ກຳລັງສ້າງຊ່ອງ. ແຈ່ວກໍກິນ ບໍ່ເບິດ. ອໍ ແຈ່ວກິນ ໄດ້ມື້ໜຶ່ງນີ້ເອົາມາໃຫ້ ບໍ່ ມາໃຫ້ ມັນແຊບຫຼາຍເນາະ. ດຽວພົບກັນໂອກາດໜ້າເນາະ ຄລິບຕໍ່ໄປ. ຝາກກົດໄລ ກົດແຊ ຕິດຕາມເດີ. ພໍດີກັບຢຸດເກາະ.